ໂດຍ ຂ້ານ້ອຍຂໍກາບນອບນ້ອມແດ່ພະຜູ້ມີພະພາກເຈົ້າ, ຂໍກາບນະມັດສະການພໍ່ແມ່ຄູບາອາຈານ, ກາບດວງວິນຍານຍາພໍ່ທ່ານ ດັອກເຕີ ພະໝັ້ນ ສິງທອງ ບັນລືສັກ ທິຕະທຳໂມ ພີ່ນ້ອງ. ມາເຖິງບ່ອນນີ້ກໍແມ່ນບ່ອນທີ່ໃນສາລາຫ້ອງທຳ ທິຕະທຳໂມ ນຳພະນາມມາຈາກທ່ານ ດັອກເຕີ ພະໝັ້ນ ສິງທອງ ບັນລືສັກ ທິຕະທຳໂມ ພີ່ນ້ອງ. ບ່ອນນີ້ກໍເປັນບ່ອນສັກກາລະບູຊາຂອງພວກເຮົາມື້ນີ້ ທີ່ຈະໄດ້ນຳພາພີ່ນ້ອງມາເຂົ້າຢູ່ໃນລາຍການຕາທັນຂ່າວທັນຄົນ ເວທີລາວທີວີ ມີລາຍການດີໆໃຫ້ພີ່ນ້ອງ. ພີ່ນ້ອງ ມາເຖິງໃນນີ້ ເພັດສະໝອນພາເຂົ້າມາໃນສາລາຫ້ອງທຳ ທິຕະທຳໂມແຫ່ງນີ້ ເພື່ອມື້ນີ້ເປັນມື້ສຳຄັນທີ່ສຸດສຳລັບພີ່ນ້ອງຄົນລາວຂອງເຮົາ ບໍ່ພຽງແຕ່ໄວ້ອາໄລດວງວິນຍານຂອງຍາພໍ່ທ່ານ ດັອກເຕີ ພະໝັ້ນ ສິງທອງ ບັນລືສັກ ທິຕະທຳໂມ ເປັນບິດາຈານຂອງພວກເຮົາ ໄດ້ສ້າງພຸດທະສະຖານແຫ່ງນີ້ ວັດລາວບຸນລາຣາມ ແຊນດີໂກ ຄາລິຟໍເນຍ USA ເດີພີ່ນ້ອງເດີ. ແລ້ວກໍຍັງມີໄຫວ້ພະທາດຫຼວງວຽງຈັນ ພີ່ນ້ອງ, ໄຫວ້ພະທາດຫຼວງວຽງຈັນກໍແມ່ນບ່ອນນີ້ເນາະ. ພະທາດຫຼວງວຽງຈັນຂອງປະເທດລາວຂອງເຮົາແມ່ນຄືກັບງານອັນໜຶ່ງທີ່ເປັນງານວັດທະນະທຳ. ພີ່ນ້ອງຂອງເຮົາຈະແຕ່ງນຸ່ງຜ້າໄໝວຽງແພ ບໍ່ວ່າຈະເປັນຜູ້ຍິງຫຼືຜູ້ຊາຍເນາະ, ກໍເລີຍໄປທາງພຸດທະສະຖານ ແຕ່ລະວັດແຕ່ລະວາກໍໄປກັນ ທີ່ບໍ່ໄດ້ມາວຽງຈັນ. ຖ້າວຽງຈັນກໍຈະໄດ້ມາທາງນະຄອນຫຼວງວຽງຈັນ ພະທາດຫຼວງວຽງຈັນ ພີ່ນ້ອງ. ບຸນທຳໃຫ້ສວຍ ບຸນທຳໃຫ້ລວຍ ສະຕິມີປັນຍາມາ ສິນທຳໃຫ້ມີສະຕິມີປັນຍາມາ ພີ່ນ້ອງ. ພຸດທະສະຖານແຫ່ງນີ້ຄືເພັດສະໝອນໄດ້ຊີ້ແນະໄປເນາະ ເປັນວັດລາວບຸນລາຣາມ ແຊນດີໂກ ຄາລິຟໍເນຍ USA ພີ່ນ້ອງ. ມື້ນີ້ຈະມີການແຫ່ຜາສາດເຜິ້ງ ແຫ່ຜາສາດເຜິ້ງ ດຶກດຳບັນພວກເຮົາພາກັນຈັດມາເນາະ, ຈັດມາກໍແຫ່ຜາສາດເຜິ້ງຢູ່ໃນນະຄອນຫຼວງວຽງຈັນ ແລ້ວກໍຊິໄດ້ໃສ່ບາດຢາດນ້ຳ. ມື້ອື່ນກໍເປັນມື້ທີ່ໃສ່ບາດຢາດນ້ຳ ເພື່ອໄວ້ອາໄລເຖິງບິດາຈານຂອງເຮົາ ກໍຄືຍາພໍ່ ດັອກເຕີ ພະໝັ້ນ ສິງທອງ ບັນລືສັກ ທິຕະທຳໂມ. ຜູ້ດຽວຊິໄດ້ສູດປະລິຕະມົງຄົນເນາະ ພີ່ນ້ອງເນາະ. ວັດພຸດທະສະຖານແຫ່ງນີ້ແມ່ນຍາພໍ່ທ່ານເພິ່ນໄດ້ນຳພາສ້າງມາປະມານ 40 ປີແລ້ວ ພີ່ນ້ອງ. ເພິ່ນໄດ້ມໍລະນະພາບໄປກໍ 19 ປີ. ມາໃຫ້ພີ່ນ້ອງເຮົາຮູ້ເຫັນກັນໄປທາງເວທີລາວທີວີ ມາລິມາທີວີ ມີໃຫ້ພີ່ນ້ອງສະອອນແຊບທາງຢູທູບ ກົດຕິດຕາມໃຫ້ເປັນກຳລັງໃຈເດີພີ່ນ້ອງເດີ. ແລ້ວມາທາງນີ້ເພັດສະໝອນ ເພິ່ນກໍຈະມີການໃສ່ບາດຢາດນ້ຳກັນ ມີ 15 ບາດເລີຍພີ່ນ້ອງ 15 ບາດ. ທາງນີ້ຈະເປັນ 15 ບາດເດີພີ່ນ້ອງເດີ ມື້ອື່ນ. ແລ້ວກໍຈະມີອີກບາດໜຶ່ງກໍຄືເປັນຂັນບາດຂອງບາດສະຫວັນເພິ່ນເອີ້ນເນາະ ບາດສະຫວັນ ກ່ອນທີ່ຈະໃສ່ບາດ. ມາທາງນີ້ກໍແມ່ນຜາສາດເຜິ້ງ ຜາສາດເຜິ້ງສາມຫຼັງເລີຍພີ່ນ້ອງ. ເອົາ ມາຮ່ວມອະນຸໂມທະນາສາທຸນຳກັນພີ່ນ້ອງ ພີ່ນ້ອງຈະໄດ້ຮູ້ເຫັນກັນໄປເນາະພີ່ນ້ອງເນາະ. ບຸນທຳໃຫ້ສວຍ ບຸນທຳໃຫ້ລວຍ ຄືເພັດສະໝອນບອກ ສະຕິມີປັນຍາມາ ຈະໄດ້ແຫ່ຜາສາດເຜິ້ງ ແລ້ວກໍໄຫວ້ພະທາດຫຼວງວຽງຈັນມື້ນີ້. ສາທຸ ກົດຕິດຕາມ.